ະພີ່ນ້ອງ ຫຼັງຈາກວິດປີໃໝ່ໄປຮອດແລ້ວພີ່ນ້ອງເນາະ ກໍຫຼາຍມື້ຫຼາຍວັນ ຫຼາຍມື້ຫຼາຍຫົນພີ່ນ້ອງເນາະ ທີ່ບ່າວນ້ອຍບໍ່ໄດ້ເຂົ້າໄປຫາທາງນ້ອງໆເພິ່ນ ບໍ່ວ່າຊິເປັນຄອບຄົວນ້ອງລິນດາ ກັນຍາ ແມ່ຄຳຕາ ແລ້ວກະຄອບຄົວນ້ອງໄກ່ທອງເພິ່ນ ລວມທັງອ້າຍດອນພ້ອມພີ່ນ້ອງເນາະ. ກະຄືພີ່ນ້ອງເນາະ ທາງບ່າວນ້ອຍກະບໍ່ສະບາຍພີ່ນ້ອງເອີຍເນາະ ກະເຂົ້າໂຮງໝໍກະສອງມື້ ມາພັກຜ່ອນຢູ່ບ້ານກະສອງມື້ ເປັນສີ່ມື້ແລ້ວພີ່ນ້ອງເນາະ. ເນື່ອງຈາກພີ່ນ້ອງທາງບ່າວນ້ອຍຫາຍໃຈບໍ່ຕິດພີ່ນ້ອງເນາະ ກະເລີຍໄດ້ໄປສົ່ງໄປໂຮງໝໍດ່ວນພີ່ນ້ອງເນາະ. ແຕ່ຈຸດສຸມພຸ້ນແຫຼະພີ່ນ້ອງເອີຍ ລົງໄປຢູ່ເຊໂນກະ 150 ກິໂລພີ່ນ້ອງເນາະ. ປາດໂທ້ ຄັນແມ່ນຫົນທາງອັນຍາກຄືແຕ່ເກົ່າພີ່ນ້ອງເນາະ ເພື່ອຊິຮອດບໍ່ແມ່ນງ່າຍພີ່ນ້ອງເອີຍ. ຄືທາງບ່າວນ້ອຍມີອາການແບບຫາຍໃຈບໍ່ຕິດພີ່ນ້ອງເນາະ ຫົວໃຈບໍ່ຢາກເຕັ້ນ ກະອາການແບບຊີ້ກະເປັນມາແຕ່ນ້ອຍໆພຸ້ນພີ່ນ້ອງເນາະ ແຕ່ກະບໍ່ໄດ້ແຮງທໍ່ມື້ນີ້ພີ່ນ້ອງເນາະ ທໍ່ແຕ່ມື້ບ່າວນ້ອຍເປັນນັ້ນແຫຼະ. ກະ FC ເພິ່ນກະ ໂອ້ ມື້ບ່າວນ້ອຍຫາຍໄປໃສເດ້ ສີ່ມື້ສີ່ວັນພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເອີຍ ອອກມາແຕ່ໂຮງໝໍ ນອນໂຮງໝໍສອງມື້ພີ່ນ້ອງ ມາພັກຢູ່ບ້ານກະສອງມື້ແລ້ວເນາະ. ກະທາງນ້ອງໆເພິ່ນກະຖາມຫາຢູ່ພີ່ນ້ອງ ທາງນ້ອງລິນດາ ກັນຍາເພິ່ນ ໂອ້ ແມ່ນ້ອຍໄປໃສເດ້ ເພິ່ນວ່າເນາະ. ກະເພິ່ນກະໂທມາຢູ່ພີ່ນ້ອງ ທາງອັນປ້າເພິ່ນເນາະ ກະເອົາເບີທາງປ້າເພິ່ນໄວ້ຊ່ວງແຕ່ຕະກີ້ພຸ້ນແຫຼະພີ່ນ້ອງເອີຍ ໂທມາຖາມພີ່ນ້ອງເນາະ ເປັນຈັ່ງໃດບໍ່ໄດ້ມາຢ້ຽມມາຢາມ ກະໄດ້ບອກເພິ່ນວ່າບໍ່ສະບາຍພີ່ນ້ອງເນາະ ໄດ້ເຂົ້າໂຮງໝໍ ເຊິ່ງເປັນໂລກຫົວໃຈພີ່ນ້ອງເນາະ. ບ່າວນ້ອຍເຄີຍເປັນໂລກຫົວໃຈແຕ່ນ້ອຍພຸ້ນແຫຼະ ແຕ່ວ່າບໍ່ໄດ້ແຮງສ່ຳໂຕນີ້ພີ່ນ້ອງເນາະ. ຕອນຍັງນ້ອຍບ່າວນ້ອຍກະໄປເຮັດວຽກພີ່ນ້ອງເນາະ ເຮັດວຽກຂາຍນ້ຳມັນພີ່ນ້ອງເອີຍ. ບ່າວນ້ອຍກະອາການຊຸກນັ້ນ ຕອນນັ້ນກະອາການກຳເລີບເນາະ ແຕ່ກະບໍ່ໄດ້ແຮງປານນີ້ ຈົນຕົກຕັ່ງພີ່ນ້ອງເນາະ ຈົນຕົກໂຕະ ຕົກໂຕະຕົກຕັ່ງ ແບບມັນສຽບເຂົ້າຫົວໃຈ. ໂລກຫົວໃຈມັນມີຫຼາຍແບບເນາະພີ່ນ້ອງ ບາງຄົນກະຫົວໃຈເຕັ້ນຊ້າເຕັ້ນໄວ ບາງຄົນກະຕື່ນໄວເນາະ ແບບວ່າຕົກໃຈຫັ້ນນະ ຕື່ນແລ້ວເປັນໂລກຫົວໃຈວາຍປະມານນີ້ພີ່ນ້ອງເນາະ. ບ່າວນ້ອຍກະເຄີຍຢູ່ຫົວໃຈວາຍເນາະ ບ່າວນ້ອຍຢາກຕົກໃຈເດ້ພີ່ນ້ອງເອີຍເນາະ ແບບຫົວໃຈຢາກວາຍໜ້ອຍໜຶ່ງ ແຕ່ກະພໍບັນເທົາມາຈົນຮອດປັດຈຸບັນນີ້ພີ່ນ້ອງເນາະ ທາງບ່າວນ້ອຍກະເປັນແຮງຄືມື້ປີໃໝ່ນັ້ນແຫຼະພີ່ນ້ອງເນາະ ເປັນແຮງພີ່ນ້ອງເອີຍ ກະເລີຍມາແບບບ້ານກະທັນຫັນເລີຍ. ມາໃນມື້ນັ້ນກະໄດ້ແວ່ໂຮງໝໍ ຫຼື ຄລີນິກສອງແຫ່ງເນາະພີ່ນ້ອງ. ແຫ່ງທີໜຶ່ງກະຢູ່ຈຸດສຸມເອງເນາະ ແຫ່ງທີໜຶ່ງຈຸດສຸມເອງ ແຕ່ກະບໍ່ຫາຍ ມາຢູ່ພະລານຕໍ່ພີ່ນ້ອງບາດນີ້ເນາະ. ກ່ອນຊິຮອດພະລານກະປາດໂທ້ພີ່ນ້ອງເນາະ ແບບວ່າຫົວໃຈເກືອບຢຸດເຕັ້ນພີ່ນ້ອງເອີຍ ແບບ ໂອ້ ພີ່ນ້ອງເອີຍເນາະ ແບບຫາຍໃຈຜືດຫາຍໃຈຕັນວ່າຊັ້ນຊະພີ່ນ້ອງເອີຍ. ເພື່ອຊິຮອດໂຮງໝໍບໍ່ແມ່ນງ່າຍ ທໍ່ແຕ່ວ່າຫົນທາງງ່າຍແດ່ຊ່ວງນີ້ເນາະ ຊ່ວງອາທິດຫຼັງໆນີ້ເພິ່ນທັນໄດ້ກຣີດ ຂຸມບໍ່ເວົ້າເລີຍພີ່ນ້ອງເອີຍເນາະ. ປາດໂທ້ ເພິ່ນຫາກະເຮັດແລ້ວຫວ່າງໃດນີ້ ກຣີດຫົນທາງພີ່ນ້ອງເນາະ ຢາກໄປສະດວກແດ່ໜ້ອຍໜຶ່ງ ທໍ່ແຕ່ຢາກໄກອີກແດ່ພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນຂອບໃຈທາງຜູ້ເພິ່ນທີ່ມາສົ່ງເນາະພີ່ນ້ອງ ທັງແພດທັງໝໍ ແລ້ວກະທັງໝູ່ທັງຄູ່ ທັງຊາວບ້ານພີ່ນ້ອງເນາະ. ບ່າວພອນກໍປະຄອງບ່າວນ້ອຍມາພີ່ນ້ອງເນາະ ມື້ນັ້ນກໍໄດ້ ບ່າວພອນກໍໄດ້ບີບໄດ້ຄັ້ນເອົາທາງບ່າວນ້ອຍພີ່ນ້ອງເອີຍ. ໂອ້ ຕົກຄືວ່າເປັນໜັກແຮງຊ່ວງນີ້ພີ່ນ້ອງ ບ່າວນ້ອຍຄິດວ່າຊິບໍ່ເປັນຄົນມາແລ້ວພີ່ນ້ອງເນາະ. ຖືວ່າໜັກແຮງຊ່ວງນີ້ພີ່ນ້ອງເນາະ ເກືອບວ່າຈະບໍ່ເປັນຄົນແຫຼະພີ່ນ້ອງເອີຍ. ບ່າວນ້ອຍຄິດວ່າແບບວ່າມັນຫາຍໃຈບໍ່ຕິດເລີຍພີ່ນ້ອງເນາະ ແບບມືຕີນນີ້ຊາໄປເບິດເລີຍພີ່ນ້ອງ ໂກບຈັງເຂົາວ່າເນາະ ມືນີ້ງໍເລີຍພີ່ນ້ອງເນາະ. ກໍວ່າຊິອັບເດດໃຫ້ພີ່ນ້ອງເບິ່ງຢູ່ຕອນຢູ່ໂຮງໝໍເນາະພີ່ນ້ອງ ແຕ່ກໍບໍ່ມີກະຈິດກະໃຈພີ່ນ້ອງຈະຖ່າຍຄລິບເນາະ ເພາະວ່າອາການມັນຂຶ້ນແຮງຫັ້ນນະ. ກໍເລີຍຄິດວ່າ ໂອ້ ແບບວ່າຄືຊິອັບບໍ່ໄດ້ພີ່ນ້ອງເນາະ ກໍເລີຍແບບວ່າມາຢູ່ບ້ານ ອາການໄຄແດ່ແລ້ວ ກໍເລີຍແຈ້ງຂ່າວໃຫ້ພີ່ນ້ອງຮັບຮູ້ຮັບຟັງນຳກັນພີ່ນ້ອງເນາະ ວ່າເປັນຫຍັງບ່າວນ້ອຍຈຶ່ງບໍ່ໄປຫາທາງນ້ອງເພິ່ນເນາະ. ກໍຄືພີ່ນ້ອງໄດ້ຮູ້ນັ້ນແຫຼະພີ່ນ້ອງເອີຍ ກໍພາລະກິດທາງບ່າວນ້ອຍກໍຍັງຄ້າງຍັງຄາຍັງເຫຼືອຢູ່ພີ່ນ້ອງ ນ້ອງລິນດາ ກັນຍາເພິ່ນເນາະ ພຸ້ນແຫຼະ ບັດຂຶ້ນໄປອີກປະມານສອງສາມມື້ ກໍຊິຂຶ້ນໄປຫາທາງນ້ອງໆເພິ່ນເນາະ ກໍຊິດຳເນີນພາລະກິດຕໍ່ ກໍລໍໃຫ້ອາການຫາຍດີເສຍກ່ອນພີ່ນ້ອງເນາະ. ເພາະວ່າຊ່ວງນີ້ກໍຍັງວິນຫົວ ສອງມາກໍຄືຍັງເຈັບບັກໄຄຫຼັງເນາະພີ່ນ້ອງ ຖືວ່າໄຕທຳງານໜັກພີ່ນ້ອງເນາະ ເພາະວ່າກິນຢາຫຼາຍພີ່ນ້ອງເອີຍເນາະ. ກ່ອນພີ່ນ້ອງເນາະ ຕອນອັນຊ່ວງຄັ້ງແລກເຂົ້າມານອນໂຮງໝໍຄືນໜຶ່ງເນາະພີ່ນ້ອງ ມາຊ່ວງແລກໆ ນາຍໝໍເພິ່ນກໍວ່າກັບບ້ານໄດ້ເນາະພີ່ນ້ອງເນາະ ແຕ່ກໍວ່າຍັງເປັນວິງເປັນວຽນຢູ່ພີ່ນ້ອງເນາະ. ກັບໄປແລ້ວຫຼົບມາທີສອງພີ່ນ້ອງເນາະ ຫຼົບມາຄັ້ງທີສອງ ເພາະວ່າມັນຍັງຫາຍໃຈຜືດໃຈຕັນຢູ່ພີ່ນ້ອງເນາະ. ບາດນີ້ທາງໝໍເພິ່ນມາ ສອງທ່ານເພິ່ນມາ ໝໍເພິ່ນກໍເກັ່ງພີ່ນ້ອງເນາະ ສອງທ່ານນີ້ ເພິ່ນກໍໃສ່ຢາຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ກະເພິ່ນວ່າກັບບ້ານໄດ້ພີ່ນ້ອງ ບາດນີ້ເນາະ. ກໍຖືວ່າປ້າໜັກພໍສົມຄວນພີ່ນ້ອງເນາະ ປາກຈົນບິດຈົນບ້ຽວພີ່ນ້ອງເນາະ ມືນີ້ໂກບເບິດເລີຍພີ່ນ້ອງ ບ່າວນ້ອຍນີ້ເນາະ. ເພື່ອມາຮອດໂຮງໝໍ ປ້າ ບໍ່ແມ່ນງ່າຍພີ່ນ້ອງເນາະ ເກືອບເອົາຊີວິດຕົວເອງບໍ່ລອດພີ່ນ້ອງເອີຍ ແບບວ່າກັ້ນໃຈພີ່ນ້ອງເນາະ ແບບຄຶງ ແບບວ່າມີສະຕິມາພີ່ນ້ອງເນາະ. ທາງໝູ່ເພິ່ນກໍວ່າມີສະຕິເດີ ທາງແພດເພິ່ນໃຫ້ມີສະຕິ ບ່າວນ້ອຍກໍເລີຍວ່າຄຶງສະຕິໄວ້ພີ່ນ້ອງເນາະ ເກືອບແມ່ນໄປກາງທາງພີ່ນ້ອງ ບ່າວນ້ອຍກໍໄດ້. ອໍ ໂຕ ຖືວ່າໜັກພໍສົມຄວນຊຸດນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍຂອບຄຸນຂອບຄຸນທັງໝູ່ ທັງຄູ່ ທັງແພດ ແລະກໍລວມທັງຜູ້ໃຫຍ່ໃຈດີທາງຝັ່ງໄທເພິ່ນເນາະ ເພິ່ນກໍບໍ່ໃຫ້ອອກຊື່ລຽງນາມ ທັງແມ່ປ້າໃຈດີເພິ່ນພີ່ນ້ອງ ທີ່ໄດ້ຊ່ວຍເຫຼືອຄອບຄົວນ້ອງລິນດາເພິ່ນພີ່ນ້ອງເນາະ ແລ້ວກໍນ້ອງຕຸ້ຍ ທີ່ເພິ່ນຝາກເງິນມາໃຫ້ທາງບ່າວນ້ອຍທຳພາລະກິດ ຊ່ວງຫຼັງໆ ຊ່ວງເຄສຫຼັງໆນັ້ນແຫຼະ. ແຕ່ຕອນນີ້ເພິ່ນກໍມາໃຫ້ເຮັດທຳພາລະກິດ ແຕ່ບ່າວນ້ອຍບໍ່ສະບາຍກ່ອນເນາະ ເພິ່ນກໍໃຫ້ເອົາເງິນຈຳນວນນີ້ ຄ່າຮັກສາກ່ອນພີ່ນ້ອງເນາະ ເກັບອັນນັ້ນເອົາໄວ້ທີຫຼັງກ່ອນພີ່ນ້ອງເນາະ. ວຽກງານກໍເພິ່ນວ່າເອົາໄວ້ທີຫຼັງກ່ອນເດີລູກເດີ ເພິ່ນວ່າເນາະ. ຂໍຂອບບຸນຂອບຄຸນທາງແມ່ເພິ່ນຫຼາຍໆ ພີ່ນ້ອງເນາະ. ຄືລວມຄ່າໃຊ້ຈ່າຍແລ້ວພີ່ນ້ອງ ກໍຕົກ ກໍຖືວ່າໜັກພໍສົມຄວນເນາະ ກໍຖືວ່າ 20 ກວ່າລ້ານພີ່ນ້ອງ 21 22 ລ້ານ ແຕ່ກໍບໍ່ເປັນຫຍັງເນາະພີ່ນ້ອງ ແຕ່ກໍເອົາຊີວິດຄົນພີ່ນ້ອງເນາະ ຊີວິດນີ້ຊື້ບໍ່ໄດ້ຄືອາໄຫຼ່ລົດເດ້ພີ່ນ້ອງເນາະ. ອາໄຫຼ່ລົດນີ້ວ່າຈັບມາແປງນັ້ນແປງນີ້ ແຕ່ວ່າຄົນນີ້ ໂອ້ ຍາກເດ້ພີ່ນ້ອງເອີຍ ອາໄຫຼ່ມັນຫາຍາກເດ້ພີ່ນ້ອງເນາະ. ຖືວ່າໄປແລ້ວໄປເລີຍເດ້ພີ່ນ້ອງ ຄົນເຮົານີ້ເນາະ ກັບຄືນບໍ່ໄດ້ ສູ້ບໍ່ໄດ້. ກໍຖືວ່າເງິນເດືອນເດືອນນີ້ກໍຖືວ່າເດືອນຊົນເດືອນພີ່ນ້ອງເນາະ ພໍໄດ້ໃຊ້ຈ່າຍພີ່ນ້ອງເອີຍ. ໂຕ ແລ້ວກໍໃຊ້ເງິນທາງແມ່ພ້ອມພີ່ນ້ອງເນາະ ແມ່ເພິ່ນກໍມາປະກອບສ່ວນນຳ ທາງແມ່ບ່າວນ້ອຍແທ້ໆເນາະ ປະກອບສ່ວນ 7-8 ລ້ານ ບ່າວນ້ອຍກໍຊິຫາໃຊ້ເພິ່ນພີ່ນ້ອງເອີຍ. ແລ້ວກໍທາງແມ່ໃຈດີເພິ່ນ ເພິ່ນກໍສົມທົບເຂົ້າມາຢູ່ 4,500 ບາດພີ່ນ້ອງ. ຂໍຂອບຄຸນຂອບຄຸນເດີທາງແມ່ເພິ່ນ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີ. ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍຂໍໃຫ້ໄດ້ແກ້ວມະນີໂຊກ. ໂທດໃຫ້ກໍຢ່າມາຜ່ານ ມານໃຫ້ກໍຢ່າມາບຽດ ຄວາມຂີ້ດຽດກໍຢ່າມາໃກ້ ຄວາມຈັງໄລກໍຢ່າມາຕ່າວເດີແມ່ເດີ. ຄັນເຈົ້າທານໄປແລ້ວກໍຂໍໃຫ້ໄຫຼມາຄືເກົ່າ ທານມື້ເຊົ້າກໍຂໍໃຫ້ໄຫຼເຂົ້າມື້ແລງ. ອັນວ່າທານນີ້ ທານຫຼາຍກໍບໍ່ຮ້າຍ ທານໜ້ອຍກໍບໍ່ວ່າ ມີ 10 ກໍໃຫ້ທານຫ້າ ມີຫ້າກໍໃຫ້ທານສີ່ ຖ້າບໍ່ມີດີໆ ອວຍພອນໃຫ້ ມືໄຫວ້ກໍຍັງວ່າບຸນເດີແມ່ເດີ. ເຈົ້າຊິເຮັດທຸລະກິດການຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ. ເຈົ້າຊິເດີນທາງໄປທາງໃດກໍຂໍໃຫ້ຕະຫຼອດປອດໄພ ບໍ່ວ່າຊິຂຶ້ນເໜືອລົງໃຕ້ກໍຂໍໃຫ້ຮອດ ຂໍໃຫ້ຈອດ ຂໍໃຫ້ເຖິງ ອາຍຸໝັ້ນຂວັນຍືນ ເບິດໃນຄອບຄົວຊຸມເຈົ້າເດີແມ່ເດີ ລວມທັງໝູ່ຄູ່ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ສາທຸເດີ. ນີ້ແຫຼະເນາະພີ່ນ້ອງເນາະ ກໍຖືວ່າເປັນບຸນຂອງບ່າວນ້ອຍພີ່ນ້ອງເນາະ ທີ່ໄດ້ມາຢືນໄມ້ອີກຄັ້ງໜຶ່ງເນາະ ທີ່ຈະມາໄດ້ເຫັນໜ້າເຫັນຕາ ເຫັນພີ່ນ້ອງ ເຫັນໝູ່ເຫັນຄູ່ ເຫັນເດັກໆນ້ອງໆ ເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເນາະ. ບ່າວນ້ອຍກໍເປັນບຸນຫຼາຍພີ່ນ້ອງເອີຍເນາະ. ບ່າວນ້ອຍກໍຂໍເຮັດພາລະກິດແບບນີ້ຕໍ່ໄປເລື້ອຍໆ ພີ່ນ້ອງເນາະ. ບ່າວນ້ອຍຈະບໍ່ຢຸດພີ່ນ້ອງເອີຍເນາະ ຈົນກວ່າຈະສິ້ນລົມຫາຍໃຈພີ່ນ້ອງເອີຍ ຈະເຮັດທຳຕໍ່ໄປເລື້ອຍໆ. ໂດຍພີ່ນ້ອງເອີຍເນາະ ຖືວ່າບ່າວນ້ອຍດີໃຈຫຼາຍພີ່ນ້ອງເນາະ ທີ່ໄດ້ກັບຄືນຊີວິດມາອີກຄັ້ງໜຶ່ງພີ່ນ້ອງເນາະ. ຖືວ່າເປັນບຸນຂອງບ່າວນ້ອຍຫຼາຍພີ່ນ້ອງເອີຍ. ຂອບໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ. ເມື່ອຍຫຼາຍພີ່ນ້ອງເນາະ ບ່າວນ້ອຍກໍໄດ້ ຈັກຊິວ່າຈັ່ງໃດ ບ່າວນ້ອຍກໍບໍ່ມີຫຍັງເວົ້າພີ່ນ້ອງເອີຍ. ມື້ນີ້ກໍໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງເຮົາຜູ້ຮັບຟັງນຳກັນວ່າເນາະ ປັດຈຸບັນນີ້ເຮັດຈັ່ງໃດພີ່ນ້ອງເອີຍ. ກໍຊ່ວງນີ້ກໍຢາກລົມຫຼາຍພີ່ນ້ອງເນາະ ເພາະວ່າຫົວລົມຫົວໜາວອອກແລ້ວພີ່ນ້ອງ. ຊ່ວງນີ້ກໍເປັນເດືອນໜາວ ຍາມໜາວແລ້ວ ແຕ່ວ່າປີໃໝ່ເມື່ອກີ້ນີ້ມັນຍັງບໍ່ຄ່ອຍໜາວປານໃດພີ່ນ້ອງເນາະ. ແຕ່ວ່າຫຼັງປີໃໝ່ມານີ້ ໂອ້ ໂຄດໜາວເລີຍ. ປົກກະຕິນີ້ປີໃໝ່ນີ້ຈະໜາວແຮງພີ່ນ້ອງເອີຍ ແຕ່ວ່າປີນີ້ຈະບໍ່ໜາວ. ມາແຕ່ຈຸດສຸມເນາະພີ່ນ້ອງ ມາ ກ່ອນຈະມາຈຸດສຸມກະຍັງບໍ່ໄດ້ຈ່າຍຄ່າອີ່ຫຍັງກໍ ຄ່າອົກຊີເນາະພີ່ນ້ອງ ຄ່າສະໂລມ ຄ່າຢາເພິ່ນນັ້ນແຫຼະພີ່ນ້ອງເນາະ ຄ່າຜ້າຢອກຜ້າເຢັນທີ່ເພິ່ນເຊັດຕົວເອົາພີ່ນ້ອງເອີຍ. ແຕ່ວ່າບ່າວນ້ອຍກໍຍັງບໍ່ໄດ້ໄປເຊັກບິນເພິ່ນ ຢູ່ພຸ້ນລະ ຈຸດສຸມພຸ້ນລະພີ່ນ້ອງເອີຍ. ແລ້ວກໍໂຮງໝໍຢູ່ພະລານເນາະ ຢູ່ໂຮງໝໍພະລານກໍມີສະໂລມ ແລ້ວກໍຈັກມີຫຍັງແດ່ພີ່ນ້ອງເອີຍ ບ່າວນ້ອຍກໍຈຳບໍ່ໄດ້ແດ່ ມີຜ້າເຢັນອີກເນາະ. ໃສ່ສະໂລມຜ້າເຢັນ ໃສ່ສອງແຫ່ງກໍບໍ່ເຊົາ. ມາໄຄແດ່ກໍຢູ່ເຊໂນພີ່ນ້ອງເນາະ. ເງິນຄ່າອົກຊີເພິ່ນກະຈະໄດ້ເຊັກບິນ ໄດ້ຍິນຄ່າວໆ ຄືວ່າລ້ານປາຍນີ້ແຫຼະພີ່ນ້ອງເນາະ ລ້ານສອງລ້ານສາມນີ້ແຫຼະ. ກະຍັງບໍ່ໄດ້ໄປເຊັກບິນເພິ່ນ ກະພຸ້ນແຫຼະ ຫາຍພຸ້ນແຫຼະ ເຄື່ອງຂອງກໍຢູ່ປະຢູ່ພຸ້ນແຫຼະພີ່ນ້ອງເອີຍເນາະ ຢູ່ຈຸດສຸມພຸ້ນແຫຼະ ມາແບບກະທັນຫັນເລີຍພີ່ນ້ອງເອີຍ. ກໍບໍ່ເປັນຫຍັງພີ່ນ້ອງ ເຮົາສາມາດ ຖ້າເຮົາດີກໍເດີນໄປໃສມາງ່າຍ ແຕ່ວ່າຊ່ວງນີ້ກໍພັກຜ່ອນພັກຟື້ນຢູ່ພີ່ນ້ອງເນາະ ແບບຫາຍໃຈແບບບໍ່ຢາກອີ່ມປານໃດເນາະພີ່ນ້ອງເນາະ ແບບວ່າຈັກມັນເປັນແນວໃດ ມັນເມື່ອຍໆເຂົາ ແຕ່ເວົ້າຢາກຊິໄວໆ ປາກກໍຢາກແຂງໆ ພີ່ນ້ອງເອີຍເນາະ ແບບອາການນີ້ມັນຂຶ້ນ ອາການປາກຢາກແຂງໆ ຈັກເລັກຈັກນ້ອຍພີ່ນ້ອງເອີຍ ແຕ່ກໍອົດຂົບແຂ້ວສູ້ມາພີ່ນ້ອງເນາະ ເພື່ອຄອບຄົວ ເພື່ອຄົນນ້ອຍພີ່ນ້ອງເອີຍ. ເຫັນພາບຄົນນ້ອຍ ເຫັນພາບຄອບຄົວພີ່ນ້ອງເນາະ ບ່າວນ້ອຍຄຶງມາ ແບບວ່າບໍ່ຢາກໄປຫັ້ນນະພີ່ນ້ອງເອີຍເນາະ ແບບພະຍາຍາມພີ່ນ້ອງເນາະ ພະຍາຍາມບໍ່ໃຫ້ຂາດສະຕິວ່າຊັ້ນຊະພີ່ນ້ອງເນາະ ບ່າວນ້ອຍກໍເລີຍຂົ່ມໃຈມາຕະຫຼອດ ລົມແຮງມື້ນີ້ພີ່ນ້ອງເນາະ. ໂອເຄເນາະພີ່ນ້ອງ ກະມື້ນີ້ທາງບ່າວນ້ອຍກໍຊິໄດ້ພັກຜ່ອນກ່ອນພີ່ນ້ອງເນາະ ຖ້າມີເຫື່ອມີແຮງພຸ້ນແຫຼະພີ່ນ້ອງເນາະ ກໍຊິໄດ້ໄປຫາທາງນ້ອງໆເພິ່ນພີ່ນ້ອງເອີຍ. ກະຖ້າວ່າໄປໄດ້ກໍບ່າວນ້ອຍກໍຊິໄປຫາອອກໄຮ່ອອກນາ ບັນທິດຈິດໃຈພີ່ນ້ອງເນາະ ບັນເທົາຈິດໃຈພີ່ນ້ອງເອີຍ ພໍໄດ້ເອື້ອເຍືອເຜື່ອແຜ່ ອອກກຳລັງກາຍໄປນຳພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງເອີຍ ຖ້າບ່າວນ້ອຍຫັນແຮງພຸ້ນແຫຼະ ກໍຊິຂຶ້ນໄປ ຂຶ້ນຈຸດສຸມພີ່ນ້ອງເນາະ ກໍຄິດຮອດທາງນ້ອງໆເພິ່ນນຳແດ່ພີ່ນ້ອງເນາະ ຄິດຮອດຄິດເຖິງເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເນາະ ບໍ່ວ່າຈະເປັນ FC ໝູ່ຄູ່ ແລ້ວກະຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເພື່ອກະພີ່ນ້ອງເນາະ ບ່າວນ້ອຍກໍຄິດຮອດຄອບຄົວແຮງພີ່ນ້ອງເນາະ ມື້ນັ້ນກໍຕັ້ງໃຈແຮງພີ່ນ້ອງເອີຍ ມາຫາຄອບຄົວກໍເລີຍ ເຫັນລູກເຫັນເມຍ ເຫັນພໍ່ເຫັນແມ່ກໍມີແຮງພີ່ນ້ອງເນາະ. ໂອເຄຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.